ຄ່ອຍຄ່ຳຍາມແລງ ຕາເວັນຕົກດິນພີ່ນ້ອງ, ຊີວິດໃນເມືອງໃຫຍ່ກໍຊິປະມານນີ້ແຫຼະພີ່ນ້ອງ. ບ້ານນອກກັບໃນເມືອງນີ້ມັນຕ່າງກັນຫຼາຍໆເນາະພີ່ນ້ອງເນາະ. ຍາມມື້ແລງມານີ້ແບບວ່າໃນເມືອງລົດບຶນບັນບຶນບັນ ລົດຫຼາຍໆພີ່ນ້ອງ. ຢູ່ບ້ານນອກເຮົາບາດນີ້ ໂອ້ຍ ເລີ່ມແບບງຽບແລ້ວ, ເລີ່ມແບບວ່າຕາເວັນຕົກດິນ ແລ້ວກະເປັດໄກ່ເຂົ້າຄອກເຂົ້າຫຍັງ ແລ້ວກະງຽບແລ້ວພີ່ນ້ອງ, ກໍຊິໄດ້ຫຼັບໄດ້ນອນແລ້ວເນາະ. ປະມານແບບວ່າທຸ່ມໜຶ່ງສອງທຸ່ມກໍນອນແລ້ວ ບ້ານນອກເຮົາວ່າຊີ້ນະ. ແຕ່ວ່າໃນເມືອງນີ້ ຫ້ວຍ 3-4 ທຸ່ມຍັງແບບວ່າບຶນບັນບຶນບັນຢູ່ໃດ໋ພີ່ນ້ອງເນາະ. ກໍຄືວ່າແຫຼະ ໃນເມືອງກັບບ້ານນອກມັນຕ່າງກັນຢູ່ແລ້ວພີ່ນ້ອງເນາະ. ແຕ່ວ່າໃນຍຸກສະໄໝນີ້ເຮົາວ່າໃນເມືອງອາດຈະແບບວ່າໃຊ້ຊີວິດງ່າຍກວ່າໃດ໋ ໃນຍຸກສະໄໝນີ້ນະ. ບ້ານນອກນີ້ໃຊ້ຊີວິດຍາກແລ້ວພີ່ນ້ອງ ໃນຍຸກສະໄໝທີ່ແບບວ່າເງິນເປັນໃຫຍ່ເນາະ, ໃນຍຸກສະໄໝທີ່ແບບວ່າເງິນເປັນສິ່ງສຳຄັນ, ເງິນແບບວ່າຄືທຸກຢ່າງນະ, ເງິນແບບວ່າຂັບເຄື່ອນທຸກຢ່າງວ່າຊີ້ນະ. ເພາະວ່າການທີ່ເຮົາຈະຢູ່ບ້ານນອກວ່າຊີ້ນະ ຖ້າເກີດວ່າເຮົາບໍ່ມີເງິນນີ້ ມັນກໍຢູ່ບໍ່ໄດ້ເດ້ພີ່ນ້ອງ. ເພາະວ່າຢູ່ໃສກໍແລ້ວແຕ່ ຢູ່ພູຢູ່ເຂົາ ຢູ່ໃສກໍແລ້ວແຕ່ ໃນຍຸກສະໄໝນີ້ຄືແບບວ່າຕ້ອງໃຊ້ເງິນວ່າຊີ້ນະ. ແຕ່ວ່າເຮົາວ່າໃນເມືອງມັນແບບວ່າໃຊ້ຊີວິດງ່າຍກວ່າເດ້ ເພາະວ່າມັນຫາເງິນງ່າຍກວ່າບ້ານນອກເຮົາວ່າຊີ້ເນາະ. ບ້ານນອກເຮົາກະຫາເງິນຍາກ ກໍບໍ່ຮູ້ວ່າຊິຫາໃສເດ້ພີ່ນ້ອງເນາະ. ການທີ່ເຮົາຈະຢູ່ບ້ານນອກ ຄືຢ່າງເຮົາເວົ້າວ່າ ມັນຕ້ອງມີເງິນເກັບຫຼາຍໆ ເຖິງຈະເມືອຢູ່ໄດ້ວ່າຊີ້ນະ. ຕາບໃດທີ່ເຮົາຍັງມີເຫື່ອມີແຮງຢູ່ ກະສູ້ກັນໄປ ຫາກັນໄປພີ່ນ້ອງເນາະ. ເອົາ ໄວ້ພໍ້ກັນຄລິບໜ້າ, ຄລິບນີ້ໄປແລ້ວ ບາຍບາຍ.